ວກັບສາວຄູຕາອີກເນາະ ເປັນຊົ່ວໂມງວິຊາພາສາລາວ. ສາວຄູຈະມາເລົ່າຄຳຄອງເລື່ອງເຄື່ອງໃຊ້ໃຫ້ຫຼານນ້ອຍໄດ້ຟັງ. ໂດຍກ່ອນຈະເຂົ້າສູ່ການເລົ່າ, ສາວຄູຈະພາຫຼານສ້າງບັນຍາກາດດ້ວຍການຮ້ອງເພງກ່ອນ. ເພງນີ້ມີຊື່ວ່າ ນວດ ນວດ. ຫຼານນ້ອຍມາຮ້ອງພ້ອມກັບສາວຄູຕາ ແລະ ຕົບມືໄປພ້ອມກັນເດີເນາະພວກຫຼານ. ໂດຍ ເຮົາມາຮ້ອງພ້ອມກັນເດີເນາະ. ນວດ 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 ນວດໃຫ້ມັນສະບາຍ ນວດໃຫ້ມັນຜ່ອນຄາຍ ນວດ ນວດ ນວດ. ໂດຍ ຊົມເຊີຍເນາະພວກຫຼານ. ຊົ່ວໂມງກ່ອນສາວຄູກໍໄດ້ເລົ່າຄຳຄອງເລື່ອງຫ້ອງອ່ານສະອາດໃຫ້ຫຼານນ້ອຍໄດ້ຟັງໄປແລ້ວ. ໂດຍ ຊົ່ວໂມງນີ້ສາວຄູຈະມາເລົ່າຄຳຄອງເລື່ອງເຄື່ອງໃຊ້ໃຫ້ຫຼານນ້ອຍໄດ້ຟັງ. ຫຼານນ້ອຍຕັ້ງໃຈຟັງເດີ ສາວຄູຈະເລົ່າໃຫ້ຫຼານນ້ອຍໄດ້ຟັງກ່ອນ. ໂດຍ ຄຳຄອງເຄື່ອງໃຊ້ ເຄື່ອງຂອງໃຊ້ ບ່ວງ ສ້ອມ ຖ້ວຍ ຈານ ໄວ້ໃສ່ອາຫານຕ້ອງລ້າງສະອາດ ຈອກນ້ຳພະທາດມ້ຽນໄວ້ໃຫ້ດີ ເຮັດໃຫ້ມີສີໃສງາມເລື້ອຍໆ. ໂດຍ ເຮົາມາຟັງນຳສາວຄູອີກເນາະ. ຄຳຄອງເຄື່ອງໃຊ້ ເຄື່ອງຂອງໃຊ້ ບ່ວງ ສ້ອມ ຖ້ວຍ ຈານ ໄວ້ໃສ່ອາຫານຕ້ອງລ້າງສະອາດ ຈອກນ້ຳພະທາດມ້ຽນໄວ້ໃຫ້ດີ ເຮັດໃຫ້ມີສີໃສງາມເລື້ອຍໆ. ໂດຍ ຫຼານນ້ອຍຕັ້ງໃຈຟັງຢູ່ບໍ່? ອ້າວ ເຮົາມາເລົ່ານຳສາວຄູຕາອີກເນາະ. ຄຳຄອງເຄື່ອງໃຊ້ ເຄື່ອງຂອງໃຊ້ ບ່ວງ ສ້ອມ ຖ້ວຍ ຈານ ໄວ້ໃສ່ອາຫານຕ້ອງລ້າງສະອາດ ຈອກນ້ຳພະທາດມ້ຽນໄວ້ໃຫ້ດີ ເຮັດໃຫ້ມີສີໃສງາມເລື້ອຍໆ. ໂດຍ ຄຳຄອງເຄື່ອງໃຊ້ເນາະ ມີບ່ວງ ມີສ້ອມ ມີຖ້ວຍ ມີຈານ ແລະ ຈອກ ຫຼືວ່າຕ່າງໆເນາະ. ເວລາເຮົາໃຊ້ເຄື່ອງຂອງທີ່ວ່າຢູ່ໃນຄອບຄົວຂອງເຮົາແລ້ວ ເຮົາຕ້ອງເອົາໄປມ້ຽນ ໄປລ້າງມັດໄວ້ຄືເກົ່າເນາະ ໃຫ້ຢູ່ໃນຄວາມສະອາດຈົບງາມ ບໍ່ໃຫ້ເປິເປື້ອນເນາະພວກຫຼານເນາະ. ແລະ ເຮົາມາສັງເກດເບິ່ງຮູບພາບເຄື່ອງໃຊ້ ຫຼືວ່າອຸປະກອນທີ່ວ່າເຮົາໃຊ້ຢູ່ໃນຄອບຄົວຂອງເຮົາເນາະ ວ່າມີຫຍັງແດ່. ບ່ວງ ບ່ວງ ບ່ວງແມ່ນເຮົາເອົາໄວ້ຕັກອາຫານ ເອົາໄວ້ກິນເນາະພວກຫຼານເນາະ, ຕັກອາຫານໄວ້ກິນເນາະພວກຫຼານເນາະ. ບ່ວງ ເວລາເຮົາໃຊ້ແລ້ວ ເຮົາກໍຕ້ອງເອົາໄປລ້າງໃຫ້ຢູ່ໃນຄວາມສະອາດຈົບງາມຄືເກົ່າເນາະພວກຫຼານ. ບ່ວງ. ສ້ອມ ສ້ອມ ສ້ອມແມ່ນເອົາໄວ້ຕັກອາຫານປະເພດເສັ້ນເນາະພວກຫຼານເນາະ, ປະເພດເສັ້ນ. ສ້ອມ ສ້ອມ ເວລາເຮົາໃຊ້ແລ້ວ ເຮົາກໍເອົາໄປລ້າງ ໄປມ້ຽນມັດໄວ້ຄືເກົ່າເນາະພວກຫຼານເນາະ ໃຫ້ຢູ່ໃນຄວາມສະອາດຈົບງາມ. ສ້ອມ. ຖ້ວຍ ຖ້ວຍ ຖ້ວຍແມ່ນເອົາໄວ້ໃສ່ອາຫານ ເອົາໄວ້ກິນເນາະພວກຫຼານ. ຖ້ວຍ ຖ້ວຍ. ຈານ ຈານ ຈານແມ່ນເປັນແບນໆເນາະພວກຫຼານເນາະ, ຈານແມ່ນເອົາໄວ້ໃສ່ອາຫານ ເອົາໄວ້ໃສ່ເຂົ້າ ເອົາໄວ້ກິນເນາະພວກຫຼານເນາະ. ຈານ ຈານ ເວລາເຮົາໃຊ້ແລ້ວ ເຮົາກໍເອົາໄປລ້າງ ເອົາໄປເກັບມ້ຽນຢູ່ບ່ອນເກົ່າ ໃຫ້ຢູ່ໃນຄວາມສະອາດຈົບງາມຄືເກົ່າເນາະພວກຫຼານ. ຈານ. ຈອກ ຈອກ ເອົາໄວ້ໃສ່ນ້ຳ ເອົາໄວ້ກິນ ຫຼືວ່າເອົາໄວ້ດື່ມເນາະພວກຫຼານເນາະ. ຈອກ ຈອກນ້ຳເນາະ. ເວລາເຮົາໃຊ້ແລ້ວ ເຮົາກໍເອົາໄປລ້າງ ໄປເກັບມ້ຽນໄວ້ຄືເກົ່າເນາະ ໃຫ້ຢູ່ໃນຄວາມສະອາດຈົບງາມເນາະ. ໂດຍສິ່ງຂອງທີ່ເຮົາໃຊ້ແລ້ວ ເຮົາກໍເອົາໄປລ້າງ ໄປມ້ຽນ ໃຫ້ຢູ່ໃນຄວາມສະອາດຈົບງາມ ບໍ່ໃຫ້ເປິເປື້ອນເນາະພວກຫຼານເນາະ ເພື່ອຄວາມສະອາດຂອງເຄື່ອງໃຊ້ຕ່າງໆ ຢູ່ໃນຄອບຄົວຂອງເຮົາເນາະ. ໂດຍ ຫຼານນ້ອຍໄດ້ສັງເກດຮູບພາບທັນຢູ່ບໍ່? ປະເພດເຄື່ອງໃຊ້ຢູ່ໃນຄອບຄົວເຮົາເນາະ. ໂດຍ ແລ້ວເຮົາມາເລົ່າຄຳຄອງນຳສາວຄູຕາອີກເທື່ອໜຶ່ງເນາະ. ເຮົາມາທວນຄືນນຳສາວຄູຕາອີກເທື່ອໜຶ່ງ. ຄຳຄອງ ມາເລົ່າພ້ອມກັນເດີພວກຫຼານ. ຄຳຄອງເຄື່ອງໃຊ້ ເຄື່ອງຂອງໃຊ້ ບ່ວງ ສ້ອມ ຖ້ວຍ ຈານ ໄວ້ໃສ່ອາຫານຕ້ອງລ້າງສະອາດ ຈອກນ້ຳພະທາດມ້ຽນໄວ້ໃຫ້ດີ ເຮັດໃຫ້ມີສີໃສງາມເລື້ອຍໆ. ໂດຍ ເປັນແນວໃດພວກຫຼານວ່າ ສາວຄູເລົ່າຄຳຄອງເລື່ອງເຄື່ອງໃຊ້ໃຫ້ຫຼານນ້ອຍໄດ້ຟັງໄປແລ້ວ ຫຼານນ້ອຍຟັງແລ້ວເປັນແນວໃດນໍ? ເອົາໄປປະຕິບັດຕາມຢູ່ບໍ່? ເວລາເຮົາໃຊ້ເຄື່ອງຂອງຢູ່ໃນຄອບຄົວຕ່າງໆ ເຮົາຕ້ອງເອົາໄປລ້າງເນາະ, ເກັບມ້ຽນໃຫ້ຢູ່ໃນຄວາມສະອາດຈົບງາມຄືເກົ່າ. ໂດຍ ຊົ່ວໂມງນີ້ສາວຄູກໍໄດ້ພາຫຼານເລົ່າຄຳຄອງເລື່ອງເຄື່ອງໃຊ້. ໂດຍ ຫຼານນ້ອຍເລົ່າຄຳຄອງໃຫ້ໄດ້ເດີພວກຫຼານເດີ. ໃສ່ໃນການຮຽນໃນຊົ່ວໂມງນີ້. ສາວຄູຕາຂໍຊົມເຊີຍເດີ ຫຼານນ້ອຍເກັ່ງຫຼາຍ. ໂດຍ ສຸດທ້າຍນີ້ສາວຄູຂໍອວຍພອນໄຊໃຫ້ຫຼານນ້ອຍເປັນເດັກຄຳຮູ້ຂອງພໍ່ແມ່ເດີ. ຢູ່ເຮືອນບໍ່ດື້ ຟັງຄວາມພໍ່ແມ່ ອ້າຍເອື້ອຍນ້ອງໝົດທຸກຄົນເດີ. ໂດຍ ຊົ່ວໂມງນີ້ສາວຄູຈະພາຫຼານຮຽນສ່ຳນີ້ກ່ອນ, ຊົ່ວໂມງໜ້າເຮົາຄ່ອຍເຈີກັນໃໝ່.